ຕວດຕາດ ຕວດຕາດ ພີ່ນ້ອງເອີຍເນາະ ສືບຊາບ ສືບຈາບເຂົ້າໄປ ພີ່ນ້ອງເອີຍ. ໂອ້ ແນມເຫັນຢູ່ບໍ່? ແນມເຫັນ. ສະບາຍດີເດີ ບ່າວພັດໄຊ ສາວເບວ ສະບາຍດີ ພີ່ນ້ອງເອີຍ. ໂດຍ ເຈົ້າຊິເອົາໜາຈັກເຊັນ? ເອົາ ຊິຖາມເຈົ້າ ຈັກເຊັນ? ມັນປ້ອມຄານ 4-5 ເຊັນພຸ້ນລະ. ເຮືອນສາຍຟ້າຄືວ່າ ບາງໆເນາະ ບາງຫຼາຍກໍ ສາມສອບ ບາງ ສາມ ມັນແຕກ ສອງສອບປາຍໆເນາະ. ບາງແລ້ວມັນແຕກ ສອງຄູນ ສາມນີ້ແຫຼະ ມັນຍັງດອກ 4-5 ເຊັນນີ້ແຫຼະ ສູດໃຜສູດມັນ ມັນແຂງ ມັນໜາ ມັນນ້ຳແຕກ ນ້ຳລາດ ຈາກນ້ອງນ້ອຍ. ຫິ້ວມາແຕ່ເຮືອນພຸ້ນໃດ໋ ເອີ ແມ່ນຫິ້ວມາແຕ່ນາພຸ້ນໃດ໋ ບໍ່? ແມ່ນ. ເອົາ ເຮັດມັນເດັດອີ່ຫຼີອີ່ຫຼໍເດີ. ມາເບິ່ງ. ເບິ່ງນີ້ມັນຄືແບບຢາກຈອງກອງຈົນພູນຫັ້ນນະ ພີ່ນ້ອງເອີຍເນາະ. ມັນຄືຊິໜາແບບປະມານ 10 ເຊັນພຸ້ນນະ ບ່າວນິວເບິ່ງນີ້. ຫຼາຍແລ້ວ. ເບິ່ງກ່ອນ ເບິ່ງກ່ອນ. ເຫຼືອຖອຍສູດອອກ. ເອີ ນັ້ນແຫຼະ ນັ້ນແຫຼະ. ເອີ ຖອຍສູດຖອຍຫຼັງ. ນັ້ນແຫຼະ ຈັ່ງວ່າເບິ່ງກ່ອນ ຄະແນນວ່າຫ້ອງອື່ນ ຫ້ອງນີ້ມັນເກີນແລ້ວ ຫ້ອງອື່ນກໍເອົາສາມສອບ. ເອີ ເທພື້ນນີ້ 4 ເຊັນ. ເອີ ເພິ່ນຊິເອົາຈັກເຊັນຊ່າງດາວນະ? ນິວເບິ່ງນີ້ ໂອ້ ຫຼາຍເດ້ນະ. ເອີ ຍອມຢູ່ວ່າຫຼາຍ. ຊິເປືອງປູນເຮົາເນາະ. ຫຼາຍແລ້ວມັນເຫຼືອກໍໄປຖອດຕົງຫັ້ນກໍໄດ້. ເອີ ເຮົາປັບໄປຖ້າຢູ່ເດ້ ມັນເຫຼືອກໍບໍ່ມີເປັນຫຍັງດອກ. ສະບາຍດີເດີ. ສະບາຍດີ. ຍັງຢາກເອົາຜູ້ສາວມາກ້ອຍປູນນຳບໍ່? ບໍ່. ຢ້ານວ່າ ເຮັດຫຍັງກິນໜ້ອຍ? ຕົ້ມ. ຫຶ ໄປຢືນເບິ່ງ ອ້າຍຂໍຖ່າຍຮູບໜ່ອຍ. ຄືຮູ້ວ່າເຮົາຊິ ເອົ້າ ມັນແບບນັ້ນ ເຂົາແນວມັນກໍບໍ່ໃຫ້ຊີ້ ເຂົາລັດ ເຂົາຖື ມັນເປັນແນວນັ້ນ. ໄປເບິ່ງກ່ອນນະ ໄປເບິ່ງຊະ. ຊີ້ໝາກອຶໝາກຫຍັງປະເພດໝາກມັນຊີ້ແນວນັ້ນ. ເອີ. ອ້າວ ພີ່ນ້ອງເອີຍ ຕວດຕາດ ຕວດຕາດ ພີ່ນ້ອງເອີຍເນາະ ສືບຊາບ ສືບຈາບເຂົ້າໄປ ພີ່ນ້ອງເອີຍ. ໂອ້ ກຳລັງພາກັນຍູ້ຫີນເດີພີ່ນ້ອງເດີເນາະ. ພໍດີກໍຫາໄດ້ມາຮອດພີ່ນ້ອງເອີຍ ເພາະວ່າແລ່ນໄປວຽກນະແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ກໍເລີຍຫາແຕ່ມາຮອດພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຄູ່ທຸກຄົນ ໝົດທຸກໝ່ອງທຸກບ່ອນເນາະພີ່ນ້ອງເນາະ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລ້ວກໍຕ່າງປະເທດເດີພີ່ນ້ອງເດີເນາະ. ສະບາຍດີ. ໂອ້ ເພິ່ງຕໍ່ພີ່ນ້ອງເອີຍ ໂຕຫຍັງວະ? ໂອ້ ໂອ້ ມັນລາກເນື້ອໄປພີ່ນ້ອງ ໂຕຕໍ່ ມັນລາກເນື້ອຈົນບິນບໍ່ຂຶ້ນນະ. ເອົາ ພີ່ນ້ອງເອີຍເນາະ ກະຕ້ອງຈວດຈາດ ຈວດຈາດຢູ່ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວນິວສະພານບຸນເດີພີ່ນ້ອງເດີເນາະ. ສະບາຍດີເດີຊ່າງຫວານ. ສະບາຍດີເຈົ້າ ສະບາຍດີ. ແນມເຫັນຢູ່ບໍ່? ແນມເຫັນ. ແນມເຫັນຢູ່ບໍ່? ແນມເຫັນ. ສະບາຍດີເດີ ບ່າວພັດໄຊ ສາວເບວ ສະບາຍດີພີ່ນ້ອງເອີຍ. ໂດຍ ໃຊ້ນ້ອງນ້ອຍເຮັດຫຍັງງອມໆ ງອມໆ ຢູ່ທາງຫຼັງພຸ້ນ? ເອົ້າ ຄືວ່າລາວຕົກເຕົາຕົກເຕີໄປແລ້ວບໍ່? ສະບາຍດີ. ມື້ນີ້ພິເສດເພີ່ມເຕີມມາ ບ່າວຫວຽດມານຳພີ່ນ້ອງເອີຍເນາະ. ໂດຍ ເຈົ້າຫິວເຂົ້າມາໃສຫຍັງ? ເຂົ້າມາແຕ່ເຮືອນນີ້ແຫຼະ. ເອົ້າ ເຮົາກໍດຽວວ່າໃຫ້ຖ້າເບິ່ງເຫິງ ຄືບໍ່ກິນ? ກິນຢູ່ ມັນຢາກອີກແລ້ວ. ຢາກອີກແລ້ວ. ມັນແຊບບໍ່? ແຊບເນາະ. ແຊບບໍ່? ປານໃດ? ປານໃດ? ອ້າຍ ອ້າຍຍາວ ນອນອີກເດີ ອູ່ເຮົາຊື້ໃໝ່ນະ. ໂອ້ຍ ຍັງບໍ່ເຊົາອີກເນາະ. ບໍ່ເບິ່ງ. ເບິ່ງກັນເປັນຫຍັງ? ບໍ່ ຊ່ອງສະບິນ. ສະບິນ ສະບິນ. ອໍ. ເດ້ ເອົາຊື້ໃໝ່ໃຫ້ນອນແຫຼະ. ບໍ່ ບໍ່ໄຫວລະ ເຈັບ. ໄດ້ຢູ່ ເປັນຫຍັງດອກ. ຕ້ອງໃຊ້ພື້ນເນາະ. ເບິ່ງ ໄປເບິ່ງກ່ອນ ເບິ່ງຢູ່ໃນກ່ອນ ເພິ່ນເຮັດຫຍັງ. ພີ່ນ້ອງເດ້ ດິນເພິ່ນອອກມາ ພີ່ນ້ອງເອີຍ. ອໍ ໂຕ ເປົາ ຄືວ່າໜາແຮງອີ່ຫຼີ ພີ່ຈັກອັນນີ້. ເອີ ເອີ 3 ສອບ. ໂອ້ຍ ລອງສາມມັນກ່ອນ. 4 ສອບ. ມັນຫຼາຍອີ່ຫຼີນີ້ນະ. ຫຼາຍເລີຍ. ອໍ ນີ້ນະ. ເຈົ້າຊິເອົາໜາຈັກເຊັນ ເອົາ ຊິຖາມເຈົ້າ ຈັກເຊັນ? ມັນປ້ອມຄານ 4-5 ເຊັນພຸ້ນລະ. ເຮືອນສາຍຟ້າຄືວ່າ ບາງໆເນາະ. ບາງຫຼາຍກໍ 3 ສອບ. ບາງ ສາມ ມັນແຕກ. 2 ສອບປາຍໆເນາະ. ບາງແລ້ວມັນແຕກ. 2 ຄູນ 3 ນີ້ແຫຼະ. ມັນຍັງດອກ 4-5 ເຊັນນີ້ນະ. ແຕ່ສູດໃຜສູດມັນ. ມັນແຂງ ມັນໜາ. ມັນນ້ຳແຕກ ນ້ຳລາວ ບັດດິນມັນໂລກມັນຍຸບນີ້. ແຕ່ວ່າ ບໍ່ຫຼາຍ ບໍ່ຫຼາຍ ບໍ່ຫຼາຍ. ສຳລັບເຮົາກໍວ່າ 3 ສອບ. ຄົນເຮົາເອົາ 4 ສອບນີ້ ບັດນີ້. ເອີ ເບິ່ງກ່ອນເອົາ. ເອີ ເບິ່ງກ່ອນ ນີ້ວ່າມັນຢາກໜາຢູ່. ໃນຫ້ອງຕໍ່ໄປກໍຈັ່ງວ່າເບິ່ງເອົາ 3 ເບິ່ງ ປະຈຳ 3 ແມັດ 50 ເບິດນີ້ ຄູນ ມັນບາງ ຄູນ 3 ແມັດ 50 ແມັດ ມັນບາງ ບາງ ຈັກສອບ ຈັກຂໍ້ລະ. ຈັກວ່າເດີ ເບິ່ງຈອກ ໄຟໄໝ້ບໍ່ຈັກ. ຕົກເຕົາຫຼືບໍ່ຈັກ. ລອງເບິ່ງ ລອງເບິ່ງ 4 ສອບກ່ອນ ມັນຊິໄດ້ຮອດຂະໜາດໃດ. ເຮົາດຽວຊິກະເບິ່ງເນາະພີ່ນ້ອງເນາະ ໃຫ້ມັນຖ້ວມຄານ. ອັນທີ່ຈິງນີ້ເທມັນຖ້ວມຄານນິດດຽວ ຖ້ວມຄານຂຶ້ນມາປະມານ 2-3 ມິນກໍພໍແລ້ວ. ຖ້ວມຄານ ເຊັນເປັນເຊັນເປັນອັນພຸ້ນແຫຼະ ຖ້ວມຄານມັນເປັນເຊັນພຸ້ນແຫຼະ. ກໍເບິ່ງໄປ ເບິ່ງກ່ອນ ເບິ່ງກ່ອນ. ຈັກລໍ້ລະ? 10 ເລີຍ. ເອົາອີກລໍ້ໜຶ່ງ ສອງລໍ້ ເອົາ 12 ໄວ້ 12 ລໍ້. ໂອ້ ອັນນີ້ລະຊ່າງໃຫຍ່ບໍ່? ຊ່າງໃຫຍ່ຢືນຊັ່ງບໍ່? ບໍ່ແມ່ນ. ເອີ ປາດຄໍໄກ່ມາກໍໄດ້. ເອີ ເຮັດນຳກັນນີ້ແຫຼະ. ໜ້ອຍກໍເອົານ້ຳເຂົ້າມາ. ໄດ້ຕັກນ້ຳໃສ່ມາອີກນີ້. ເອີ ນີ້ແຫຼະ. ອໍ ໂຍມຈົນ ໂຍມອີກ ເຫື່ອຫຳຍ້ອຍ ພີ່ນ້ອງເອີຍ ບາດນີ້. ໃຜຊິໂຍມຊ່ອຍກໍໂຍມເດີ ນ້ຳນະເດີ. ໂຕ 4 ສອບ ພີ່ນ້ອງເອີຍເນາະ. ເອີ ລອງເບິ່ງກ່ອນ ຄັນແນມວ່າ ດຽວຈັກໜ້ອຍຈັ່ງຊິປະເມີນເບິ່ງ. ໂດຍ ເພາະວ່າເວົ້າເລື່ອງຄວາມແຂງແຮງກະ ມັນ ເຮົາບໍ່ໄດ້ເອົາຂອງໜັກເຂົ້າໄປພໍປານໃດເດ້ ພີ່ນ້ອງເອີຍເນາະ. ຂໍແຕ່ດິນມັນນີ້ແໜ້ນ ດິນທັງລຸ່ມແໜ້ນ ແລະທັງເທິງນີ້ກະ ພໍກ່ອນ. ເອີ ພໍ ພໍ. ເພາະວ່າອັນດິນໂຕທາງລ່າງ ດິນຫຼັກຫັ້ນນີ້ ມັນແໜ້ນແຫຼະ ຖືວ່າໜາປະມານ 5 ເຊັນນີ້ກໍເຫຼືອແລ້ວ ພີ່ນ້ອງເອີຍເນາະ. ບັດນີ້ຄິດວ່າໄດ໋ ຄະແນນວ່າເຮົາເທໜາຫຼາຍ ມັນກະຊິແຫຼະ ໜາເນາະ ພີ່ນ້ອງເນາະ ກະຊິແໜ້ນ ໜາແໜ້ນຢູ່. ກະເບິ່ງກ່ອນ ເບິ່ງໂຕນີ້ກ່ອນເນາະ ພີ່ນ້ອງເນາະ ວ່າມັນຊິເປັນໄປປະມານໃດ. ຄະແນນພໍດີກະເອົາສ່ຳ 4 ສອບເລີຍ. ຄັນວ່າມັນນັ້ນກະຫຼຸດລົງເນາະ ພີ່ນ້ອງເນາະ. ໂອ້ ຜູ້ປັບເລີຍເນາະ ທາງນີ້ເນາະ. ເຮັດຫຍັງນະເຮີ້ຍ? ນີ້ໆ ໄປພຸ້ນເຫັນບໍ່? ອ້າວ ຫ້ອຍສູງແທ້ນະ. ຫຶ ບໍ່ ໄດ້ແລ້ວ ກໍບໍ່ໄດ້ຫ້ອຍ. ເຮັດຫຍັງກິນ? ເມນູເດັດ ເມນູເດັດຈາກນ້ອງນ້ອຍ. ຫິວມາແຕ່ເຮືອນພຸ້ນໃດ໋ ເອີ ແມ່ນ ຫິວມາແຕ່ນາພຸ້ນໃດ໋. ບໍ່? ແມ່ນ. ເອົາ ເຮັດມັນເດັດອະຫຼີອະຫຼໍເດີ. ມາເບິ່ງນີ້ກ່ອນຂ້ອຍ. ປູນເພິ່ນເອົາມາຈັກສອບພໍ່? ບໍ່ພໍ່? ປູນເພິ່ນເອົາມາ 15 ບໍ່? ເບິ່ງນີ້ມັນຄືແບບຢາກຈອງກອງຈົນພູນຫັ້ນນະ ພີ່ນ້ອງເອີຍເນາະ. ມັນຄືຊິໜາແບບປະມານ 10 ເຊັນພຸ້ນນະ ບ່າວນິວເບິ່ງນີ້. ຫຼາຍແລ້ວ. ເບິ່ງກ່ອນ ເບິ່ງກ່ອນ. ເຫຼືອຖອຍສູດອອກ. ເອີ ນັ້ນແຫຼະ ນັ້ນແຫຼະ. ເອີ ຖອຍສູດຖອຍຫຼັງ. ນັ້ນແຫຼະ ຈັ່ງວ່າເບິ່ງກ່ອນ. ຄະແນນວ່າຫ້ອງອື່ນ ຫ້ອງນີ້ມັນເກີນ ແລະຫ້ອງອື່ນກໍເອົາ 3 ສອບ. ເອີ. ມີແຕ່ມື້ອື່ນກໍໃຫ້ນ້ອງນ້ອຍຍົມນ້ຳອີກ. ກະປັ່ນບໍ່ເຄີຍເຫັນເຂົາຍົມເນາະ. ບໍ່ແລ້ວ ໃຜວ່າເມຍເຮົາ ບໍ່ໄດ້ແມ່ນໃດ. ເອົາຈົກຕີ ຕີ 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 ໃຫ້ມັນດູດຈົນອີ່ມ. ມັນດູດຈົນອີ່ມ ຄ່ອຍສະບາດດຽວ. ຕົວມັນຊຶມອອກມາຈົນປຽກໆ. ນັ້ນແຫຼະ ນັ້ນ ເອົາ 4 ເຊັນບໍ່? ເບິ່ງກ່ອນນີ້ເພິ່ນສີ່ສອບພຸ້ນ. ຢູ່ເຮືອນກໍ 4 ເຊັນບໍ່? ຢູ່ເຮືອນເຈົ້າ. ຄະແນນວ່າຊິເອົາຮອດ 10 ແລ້ວມັນ ໂອ້ຍ ໂພດໂພ ເພາະວ່າ 10 ຈັ່ງວ່າເບິ່ງ ເຮົາເບິ່ງນີ້ມັນຢາກຮອດ 10 ພຸ້ນແຫຼະ. ບໍ່ດອກ ແຕ່ລວມແຕ່ກະໂລກໍຍັງບໍ່ຮອດ. ແມ່ນລະ ເບິ່ງກ່ອນ ເບິ່ງກ່ອນ ສີ່ສອບມັນຊິເປັນແນວໃດ ເພາະວ່າເຮົາວ່າສ່ຳສາມສອບນີ້ພໍດີງາມ ພໍ່ເຮົາກໍວ່າສ່ຳສາມສອບພໍດີງາມ ແຕ່ວ່າຊ່າງດາວນີ້ເພິ່ນຢາກໄດ້ສີ່ສອບວ່າ ເບິ່ງກ່ອນ ຄັນແມ່ນມັນໜາໂພດ ເຮົາກໍຊິສັ່ງເພິ່ນຕັກອອກມາ. ຂ້ອຍວ່າຈັກ 4 ເຊັນແລ້ວພໍດີງາມ. ແມ່ນ ລວມທັງກະໂລກໍພໍດີຫົກເນາະ ຈຳນັ້ນ. ມີພື້ນ 4 ເຊັນ ຄິດກະໂລເຂົ້າໄປພໍດີ 6 ເຊັນນະ. ແມ່ນລະ ເພາະວ່າພື້ນເກົ່າມັນແໜ້ນແລ້ວ. ຫົກນີ້ກໍໜາ ໜາຢູ່ ຊິເປືອງປູນເຮົາອີກ. ແມ່ນ ໄດ້ຍິນບໍ່ພໍ່? ອັນທາງອາຍາເພິ່ນວ່າຊ່າງມາດຕະຖານເພິ່ນເຮັດຢູ່ເຮືອນນະ ເພິ່ນເອົາແຕ່ 4 ເຊັນໜຶ່ງໄດ໋ ພື້ນມັນນະ ລວມກະໂລນະ 6 ເຊັນ. 4 ເຊັນກໍໄດ້ ເທພື້ນມັນ 4 ເຊັນ. ເພິ່ນຊິເອົາຈັກເຊັນຊ່າງດາວນະ? ນີ້ເບິ່ງນີ້ ໂອ້ ຫຼາຍເດ້ນະ. ຍອມຢູ່ວ່າຫຼາຍ ຊິເປືອງປູນເຮົາເນາະ. ຫຼາຍ ແຕ່ມັນເຫຼືອໄປຖອກຕົງຫັ້ນກໍໄດ້. ເຮົາປັບໄປຖ້າຢູ່ເດ້ ມັນເຫຼືອກໍບໍ່ມີເປັນຫຍັງດອກ. ປັບໄວ້ ມີແຕ່ເທປັບ. ເອົາສ່ຳ 4 ເຊັນສ່ຳວ່າແຫຼະ. ມາຍາກກິນເຂົ້າໄປເບິດແລ້ວ ເບິດແລ້ວ ເບິດແລ້ວ. ອ້າຍ ປວດຖ່າຍເລີຍ ເນາະ ຄືຂາຍເປັນອັນນີ້ ເຮັດເປັນ. ເອົ້າ ຄືເປີດບໍ່ໄດ້ບັດ ເດ້ ຄືອີກເກີນ. ຂ້ອຍໄດ້ປິດໃຫ້ລາວກິນນີ້ ແມ່ນເນາະ. ບໍ່ໄດ້ ເຈົ້າບໍ່ໄດ້ເປີດ ເຈົ້າບໍ່ໄດ້ປິດໄວ້. ເຮົາຂ້ອຍຫາປິດກິນນີ້. ໂອ້ ອັນຕະລາຍເນາະ ປິດກ່ອນບັດນີ້. ໃຊ່ບັດນີ້ ພັກເອົາເນາະ ເທົ່າໃດນີ້ ຈັກໄດ້ເດ້? 850,000. ກໍມີແນວກິນກໍບໍ່ອອກມາກິນ ເກືອບເປັນລ້ານຫົວນີ້ນະ. ຂອງໃຜນີ້ເຮີ້ຍ? ໃສ່ນ້ຳກ້ອນກໍໄດ້ເດ້. ຂອງໝູ່ຄືບໍ່ຖືແມວກິນ. ເອົານີ້ເຮີ້ຍ ກິນແດ່ກໍບໍ່ບອກ. ໃສ່ນ້ຳກ້ອນບໍ່ນີ້ນະ? ຮະ? ໃສ່ນ້ຳກ້ອນກໍໄດ້ເນາະ. ໄດ້ໝົດ ລອງດູ. ປວດຖ່າຍເດ້. ຊື້ແມ່ ແຊບຢູ່ບໍ່ ເຮົາສົມອັນນີ້? ໄປເຖາະ ແມ່ເຈົ້າບໍ່? ໄປເບິ່ງ ຊື້ ຊື້ ແມ່ ໃສຄືບໍ່ສັ່ງຂະໜົມແມ່ຂ້ອຍແດ່? ສັ່ງແລ້ວ ໝູ່ມາສົ່ງຢູ່ເທື່ອເນາະ. ເອົ້າ ຍັງບໍ່ສັ່ງເນາະ. ລາວບອກໃຫ້ໄປເອົາຢູ່ ໝູ່ຊືນວານນີ້ ລາວວ່າມາແດ່ເບິດແຫຼະ. ເອົາມາຂາຍ ບອກລາວເອົາເພຈແມ່ຂ້ອຍໃຫ້ລາວໂລດ ລາວສັ່ງກັນເອງໂລດ. ແລ້ວຈະສົ່ງບໍ່? ຂາຍຢູ່ໂຮງໝໍ. ກໍລາວໄປສົ່ງຫັ້ນແຫຼະ. ລາວໄປຂາຍໂຮງໝໍບໍ່? ແມ່ນ ຂາຍຢູ່ຮ້ານ. ສັ່ງໄປບັດ 200,000 ໂລດ. ບໍ່ມີບ່ອນໄວ້. ໂອ້ຍ ເບິ່ງຮ້ານ ສະເພາະອັນນັ້ນຍັງອັນແຕກບໍ່ແຫຼະ ຂະໜົມກໍຄະແນນວ່າມັນແຫຍ່ໄວ້ໄດ້ກໍຍັງໄຄ. ປວດຖ່າຍເດ້. ຂາຍບໍ່ເບິດ. ປວດຖ່າຍເດ້ອ້າຍ. ແມ່ນ. ເຈົ້າໄປຖ່າຍໃສແຕ່ລະມື້? ຂ້ອຍມານີ້ຂ້ອຍບໍ່ໄດ້ຖ່າຍ. ເບວເດ້? ມີແຕ່ຫ້ອງນ້ຳ. ຢູ່ໃສລະຫ້ອງນ້ຳ? ຫ້ອງນ້ຳຄ້າຍ ຮ້ານຄ້າ. ຂໍເຂົ້າໂລດບໍ່? ແມ່ນ ຂໍເຂົ້າໂລດໄດ້ແມ່. ໃຊ່ ເປັນຫຍັງເມຍຂ້ອຍໄປເຂົ້າໄປ. ໂອ້ ເຮົາຜູ້ຊາຍນີ້ ບໍ່ໄດ້ ບໍ່ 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 ຊາຍກໍແມ່ນຢູ່ເນາະ ຄົນເຄີຍ ຄົນບໍ່ເຄີຍວະ. ຄວາມຄົນໃນເມືອງເນາະ ເຮົາ ຢ່າໄດ້ຈະອົດຢູ່ນີ້ເນາະ ເນາະ ບໍ່ຫວຽດ ຖ້າວ່າຫວຽດນີ້ ເລື່ອງສະບາຍເນາະ ຂຶ້ນກົກໄມ້ໂດດເປະໆລົງມາ. ບໍ່ປານນັ້ນດອກ ຢູ່ເທິງຫ້າງພຸ້ນຕິ ອ້າຍຫວຽດ. ນີ້ກໍເອົາເປັດປ່ອງເອົານີ້ແລ້ວເນາະ ຂາລົງບາດນີ້ ເຮັດໄດ້ບາດ ເຕັມຢູ່ ຕາມທາງເຈົ້າຂອງ ຢູ່ເທິງຫ້າງພຸ້ນໄດ໋. ບໍ່ໄດ້ເທິງຫ້າງ ກົກໄມ້ ແດງນ້ອຍໄດ້ເຄີຍຈ້ະ ເຊັດ ອໍ ຈັກນະ ພີ່ນ້ອງເອີຍ. ຄວງແລ້ວຕະກີ້ວ່າຂໍໂທດພີ່ນ້ອງ ຖ່າຍຂຶ້ນໄປ. ນະພີ່ນ້ອງເນາະ ລົດບ່າວນິວລ້າງມາກໍງາມຢູ່ແລ້ວພີ່ນ້ອງເອີຍເນາະ. ລ້າງລົດບໍ່? ໂອ້ ລ້າງແລ້ວ. ຂ້ອຍບໍ່ຖ້າແລ້ວ ຮອດເຖິງ. ອ້າວ ບໍ່ຖ້າ ໄປຖ້າແປັບດຽວກະ. ຕື່ນເຊົ້າເດ້. ນັ້ນນະ ນອນຊັ້ນນະ. ຍັງໄດ້ທິດ ຍັງບໍ່ໄດ້ງານຢູ່. ອັນຊາວເບວແລ້ວຫຼືບໍ່ຖ່າຍຄລິບ? ຍັງກະມຸງຄາ. ຮະ? ມຸງຫຼັງຄາ. ຫຼັງຄາຍັງນີ້ ແກ່ເດ້ ມັນຢູ່ສ້າງແຕ່ກີ້ມັນບໍ່ໄດ້ມາດຕະຖານ. ຫຼັງຄາຕົວຕໍ່ອອກໄປຮະ. ແມ່ນ ຕົວເຮືອນ ຕົວຕໍ່ອອກໄປ ຫຼັງບ້ານເນາະ. ແມ່ນ ໃສ່ເປັນສັງກະສີບັດນີ້ ມາເປັນເຮືອນຂ້ອຍ. ອ້າວ ເຫັນວ່າກະບໍ່ແມ່ນເຮືອນເພິ່ນກະ ບ້ານເພິ່ນບໍ່ນອນຢູ່ຫັ້ນ. ນອນກໍເທື່ອເວລາຊິໄຫວຂອງເພິ່ນລະ. ບໍ່ເຮີ້ຍ ຫ້ອງນ້ຳລະຢູ່ໃນເຮືອນບໍ່ ຫຼືຢູ່ນອກເຮືອນ? ນ້ຳໃໝ່ນະ. ບໍ່ ຫ້ອງນ້ຳຮ້ານຄ້າ. ຫ້ອງນອກ ຫ້ອງນອກ ຫ້ອງນອກ. ຫ້ອງນ້ຳນອກ. ຢູ່ນອກຈາກຫຼັງເຮືອນແລ້ວເລີຍຫວາ? ເຈົ້າຊິຕົດ ບໍ່? ເອີ ໄຄຢູ່ ໃສ່ຊິໄປກ່ອນ. ພີ່ນ້ອງເອີຍ ດຽວຊິໃຫ້ມັນຈົບຄລິບນີ້ກ່ອນ ແລ້ວຈັ່ງຊິໄປ ພີ່ນ້ອງເອີຍເນາະ. ເຮຍກ່ອນນີ້ ຂ້ອຍຫຍຸ້ມບໍ່ດີ. ມື້ເຊົ້ານີ້ເວົ້າແລ້ວກໍເບັ່ງອອກເລີຍໄດ໋ ມັນບໍ່ອອກ. ເອີ ເຮີ້ຍ ຂ້ອຍວ່າ ໂດຍ ຂ້ອຍເວົ້າໃສ່ເຈົ້າມື້ນີ້ຫາວ່າ ເຈົ້າມີແຕ່ເຈັບຫົວເຈັບຫົວ ມີແຕ່ເປັນນັ້ນເປັນນີ້. ຂ້ອຍເຈັບແລ້ວມື້ນີ້. ໄປໄໝ? ຊິໄປໄໝ? ຮະ? ຊິພາກເລີຍ. ບໍ່ໄດ້ ບໍ່ພາກໄດ້. ເອົ້າ ເປັນໃດນະ? ບໍ່ໄດ້ຈອດຊື້ນ້ຳໄປນະ. ຫາໄດ້ 14 ໜຶ່ງ ຂໍອີກຫົກໃບ. ເຈົ້າມາຈັ່ງໂຕ ໂດຍ ແລ້ວຊິໄປໂຫຼດຢູ່ພຸ້ນເລີຍ. ເອົາໂຫຼດກໍຊື້ນ້ຳມາເລີຍ ເປັນຫຍັງ? ອໍ ເຮຍໄດ໋. ມັນຄືຈິລໍເດັກນ້ອຍກ່ອນ ຈັກໜ້ອຍກ່ອນ. ເອົາສາມຄົນກິນ ລຽນກັນສະໄດຄັບ. ລຽນກັນສະໄດ. ດຽວຊິເອົາເສື້ອຜ້າໄປໃຫ້ເຂົາກ່ອນ. ໂອ້ຍ ພີ່ນ້ອງມາເບິ່ງຄືຫຍັງ. ໃຫ້ເບິ່ງເດີເນາະ. ເພາະວ່າມັນບໍ່ໄດ້ບັດດຽວດອກ ແຕ່ມັນຊິໄດ້. ເອີ ດຽວຊິເອົາເສື້ອຜ້າໄປໃຫ້ເຂົາກັບເດັກນ້ອຍສອງໂຕສາມໂຕນະ. ເຈົ້າຊິພາໄປໃຫ້ບໍ່? ເອີ ດຽວຂ້ອຍຖ່າຍເດີ. ໂອ້ ເຮົາກໍຢາກຖ່າຍຄືກັນ. ຈ້າ ສາ ເຂົາບໍ່ໄປ. ຈະໄປໂລດຕິ ຈະໄປໂລດ. ເຮົາກໍປ່ຽນກັນຖ່າຍແຫຼະ. ເອີ ປ່ຽນມັນ ປ່ຽນມັນບໍ່ຍາກເນາະ ເດັກນ້ອຍພີ່ນ້ອງດຽວນີ້ ບໍ່ຍາກ. ໄປໂລດຕິ. ຕ້ອງມີຜູ້ໃຫຍ່ນັ່ງນຳເຮົາ ແລ້ວເຮົານັ່ງນຳ. ແຕ່ມັນກໍບໍ່ສະເໝີໄປ ບາງເທື່ອກໍຜິດຄືກັນນະ. ຫິວເຂົ້າແລ້ວເນາະ. ມາເດີ ກິນເຂົ້າເດີ. ມາ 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 ພີ່ນ້ອງເອີຍ. ໄດ້ແລ້ວບໍ່ ສາວເບວ? ອໍ ໂອ້ my god. ພີ່ນ້ອງເອີຍ. ໄດ້ແລ້ວບໍ່? ໄດ້ຈັກນາທີ? ເດີ ມາທາງນີ້ກ່ອນ ພີ່ນ້ອງເອີຍ. ໂອ້ຍ ຄືວ່າເປັນຄລິບ. ອີຫຍັງ? ສະບາຍດີເດີ. ສະບາຍດີ. ຍັງຢາກເອົາຜູ້ສາວມາກ້ອຍປູນນຳບໍ່? ບໍ່. ຢ້ານວ່າ ເຮັດຫຍັງກິນໜ້ອຍ? ຕົ້ມ. ຫຶ ໄປຢືນເບິ່ງ ອ້າຍຂໍຖ່າຍຮູບໜ່ອຍ. ຕົ້ມໄກ່. ມາຈົນມັນອີ່ມ. ໃຊ່ ຢືນພີ້. ເອີ ຈັບອັນນັ້ນແດ່ ເບິ່ງ ເອົາຮູບກ່ອນ ພີ່ນ້ອງເອີຍເນາະ. ເອີ ດຽວເອົາຮູບເອົາຫຍັງກ່ອນ ພີ່ນ້ອງເອີຍເນາະ. ໂອ້ ບໍ່ງາມໜ້ອຍ ບໍ່ງາມເດ້. ເຮັດຕິກວດໆລົງແດ່ ລົງ ກົ້ມລົງກວດ ກວດໂພນຂຶ້ນ ກວດໆ. ບໍ່ງາມ ບໍ່ງາມໜ້ອຍ ບໍ່ຄື ບໍ່ຄື ຄົນບໍ່ຄື. ໂອ້ ແປງອັນນີ້ແຫຼະເນາະ ເບິ່ງນີ້ເນາະ. ແມ່ນລະ. ຕັ້ງເສົາບ້ຽວມື້ນະ ພີ່ນ້ອງເອີຍເນາະ. ຢ່າໄປທວງມັນ ເຮົາບອກຢ່າທວງມັນ. ອ້າວ ໄປນັ່ງອີກແລ້ວ ເພິ່ນຊິຕົກອີກຫາ. ຢ່ານັ່ງ. ໂອ້ ໂອ້ ຍັງບໍ່ແຫ້ງ. ອີຫຍັງໜ້ອຍ? ເອີ ເນົ່າເລີຍ ຊີ້ມັນ ຊີ້ມັນແຫຼະເນົ່າບໍ່? ເອົ້າ ຄືວ່າແນວນັ້ນ. ເອີ ເຂົາບອກວ່າໃຫ້ຊີ້ ແມ່ນລະ ມັນຄືຊີ້ເນົ່າເລີຍ. ຊີ້ແຫຼະເນົ່າ. ເອົ້າ ມັນຄືຮູ້ວ່າເຮົາຊີ້? ເອົ້າ ມັນແບບນັ້ນ ເຂົາແນວມັນ ເຂົາບໍ່ໃຫ້ຊີ້ ເຂົາລະ ເຂົາຖື ມັນເປັນແນວນັ້ນ. ໄປເບິ່ງກ່ອນນະ ໄປເບິ່ງຊະ. ຊີ້ໝາກອຶໝາກຫຍັງປະເພດໝາກນີ້ ຊີ້ແລ້ວເນົ່າໂລດ. ເອີ ຊີ້ແລ້ວເນົ່າ. ໄປ ຕາມຊີ້. ໃສ ໃສ ເນົ່າຢູ່ໃສ? ໂອ້ ເນົ່າອີ່ຫຼີ. ບິດອອກມາດູຫາ. ເນົ່າຊີ້ອັນນັ້ນ. ໂອ້ ຊີ້ແລ້ວຄືເນົ່າຫວາ. ຫຼາຍຄົນຢູ່ເຄີຍສົ່ງມາ ແບບເພິ່ນສົ່ງໃນແອັບ. ບໍ່ ອ້າຍ ມັນຄືກ່ຽວກັນຊີ້ແລະເນົ່າ? ຈັກແລ້ວ ຜູ້ເຖົ້າເພິ່ນມັນເວົ້າແລ້ວຊີ້. ຕ່ວ່າມັນກໍເປັນບາງໝາກເນາະ. ເປັນຫຍັງນີ້? ແຕ່ຖ່າຍເຮົາຈະຍົບແລ້ວກະ ບາງໝາກກະຊີ້ກະບໍ່ເນົ່າ ເພິ່ນວ່າມັນອາຍເນາະ. ເຂົາເຈົ້າວ່າມັນອາຍ ແຕ່ວ່າຊີ້ແລ້ວກະເນົ່າ ເພິ່ນເວົ້າດີເດ້. ກະໜ້າຊີ້ເລີຍ. ໃຜໂທມານີ້? ລະວັງເດີ ຂາດອີກແລ້ວມາໂທດເຮົາອີກນະ. ຂາດນີ້ກໍຍອມແລ້ວບາດ ຕະປູ 10 ໃຫຍ່ເລີຍ. ໂອ້ຍ ເວົ້າບໍ່ໄດ້ໄດ໋. ພຸ້ນ ສາວເບວໄປແລ້ວພຸ້ນ. ເບວໄປໃສເບວ? ຊິບິນໂດນໄປຫາເດີ. ໃຜເຊື່ອໃຜ? ໃຜບອກໃຫ້ເອົາມາ? ໄກ່ ເອົາມາກິນ. ຮະ? ເອົາມາໃຫ້ໃຜກິນ? ມາກິນນຳກັນນີ້. ເຈົ້າບໍ່ກິນບໍ່? ບໍ່ກິນ. ເປັນຫຍັງ? ບໍ່ຢາກ ບໍ່ຢາກຕົ້ມໄກ່. ຢາກຫຍັງ? ຢາກກິນປີ້ງໝູ. ບໍ່ນະ. ອີຫຍັງດີ? ເຂົ້າກັນດີເດ້ພີ່ນ້ອງເອີຍ. ເອີ ໝາກໃຫຍ່ເລີຍ ມັນມີສອງໜ່ວຍເນາະ. ບໍ່ໃຫ້ແກງ ແກງໄກ່. ແຊບຄືກັນ. ປ້າ ຢູ່ຜູ້ໜ່ວຍໃຫຍ່ນີ້ ບໍ່ ໃສ່ຢູ່ບໍ່ ປ້າ ຢູ່ແມ່ນ ເຫັນບໍ່? ຄືວ່າຈະໄດ້ໄວ້. ໄປໆ ພີ່ນ້ອງເອີຍເນາະ ດຽວທາງບ່າວນິວຊິຂໍຈົບຄລິບພຽງສ່ຳນີ້ແຫຼະເນາະ ພີ່ນ້ອງເນາະ. ຈັ່ງໃດກໍຢູ່ດີມີແຮງໝົດທຸກຜູ້ທຸກຄົນ ຟັງແດ່ເວົ້ານີ້ ໃຫ້ພີ່ນ້ອງຢູ່ດີມີແຮງໝົດທຸກຜູ້ທຸກຄົນເດີ ພີ່ນ້ອງເດີ. ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີ. ສະບາຍດີເດີ.